ອະທິນນາກະສາລະທຳຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນຜືນນາບຸນລົ້ນ ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍການຄະນະສົງກ່າວສິ່ງລະອັນພັນລະໜ້ອຍ, ຂໍຄວາມສຸກຄວາມຈະເລີນ ຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ. ສັດໂທ ສີເລນະ ສຳປັນໂນ ຍະໂສ ໂພຄະສະມາປິໂຕ ຍັງຍັງ ປະເທສັງ ພາຊະຕິ ຕັດຖະຕັດເຖວະ ປູຊິໂຕ. ຄາຖານີ້ ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີຄຸດທະກະນິກາຍທຳມະບົດ. ສັດໂທ ສີເລນະ ສຳປັນໂນ ຍະໂສ ໂພຄະສະມາປິໂຕ ຍັງຍັງ ປະເທສັງ ພາຊະຕິ ຕັດຖະຕັດເຖວະ ປູຊິໂຕ. ກ່ອນຈະໄດ້ອະທິບາຍຂະຫຍາຍຄວາມພຸດທະພົດ ຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ. ມື້ນີ້ກະອອກລ່າງອອກຮີບ ເປັນເຂົ້າທີ່ຄວນເຮັດນັ້ນແຫຼະເນາະ, ເປັນສິ່ງທີ່ຄວນເຮັດ. ບໍ່ແມ່ນແຕ່ພວກເຮົາເຮັດເດ້, ນັບຕັ້ງແຕ່ພຸ້ນສະໄໝພຸດທະການ ກະມີມາແບບນີ້ແມ່ນບໍ່? ເວລາຍາດຕິທຳຜູ້ມີສັດທາ ໄດ້ຍິນໄດ້ຟັງວ່າຄູບາອາຈານມາຮອດບ້ານ ຮອດເຮືອນ ຮອດສະຖານທີ່ຂອງຕົນເອງ ກະຟ້າວເຂົ້າໄປຫາເນາະ, ຟ້າວເຂົ້າໄປສູ່. ຂໍເລົ່າເລື່ອງໜຶ່ງໃຫ້ຟັງເນາະ. ໃນສະໄໝພຸດທະການ ຫຼັງຈາກທີ່ພະສຳມາສຳພຸດທະເຈົ້າຕັດສະຮູ້ອະນຸດຕະລະສຳມາສຳໂພທິຍານແລ້ວ, ພະອົງກະໄດ້ໄປໂຜດປັນຈະວັກຄີ, ໂຜດປັນຈະວັກຄີຮຽບຮ້ອຍ, ໄປໂຜດພະຍາສາກຸນລະບຸດ, ໄປໂຜດພັດທະລະວັກຄີ 30 ອົງ, ໄປໂຜດຊະດິນສາມພີ່ນ້ອງພ້ອມກັບບໍລິວານ 1000 ຈົນເຂົ້າໄປໂຜດພະເຈົ້າພິມພິສານພ້ອມກັບເສນາອີກ 120,000 ຄົນ, ເຮັດ 110,000 ຄົນໃຫ້ບັນລຸເປັນພະໂສດາບັນ, ອີກ 10,000 ຄົນເຖິງພະພຸດ ພະທຳ ພະສົງເປັນທີ່ເພິ່ງ. ຫຼັງຈາກນັ້ນ ອະນາຖາບິນທິກະເສດຖີໄດ້ເຂົ້າມາເຖິງພະນະຄອນລາຊະຄຶເພື່ອມາຄ້າຂາຍ, ໄດ້ມາຮູ້ຂ່າວວ່າພະສຳມາສຳພຸດທະເຈົ້າອຸບັດຂຶ້ນໃນໂລກ, ເຂົ້າໄປຟັງທຳຈາກພະພຸດທະເຈົ້າຄັ້ງແລກກໍບັນລຸເປັນພະໂສດາບັນ. ຫຼັງຈາກບັນລຸເປັນພະໂສດາບັນແລ້ວ ກໍໄດ້ອາລາທະນານິມົນໃຫ້ພະພຸດທະເຈົ້ານີ້ສະເດັດໄປໂຜດສັດຢູ່ເມືອງສາວັດຖີແດ່. ສະໄໝນັ້ນເພິ່ນບອກວ່າເມືອງລາຊະຄຶນີ້ນະ ມີມະນຸດ 18 ໂກດ. ຫຼາຍບໍ່ 18 ໂກດນີ້? ຫຼາຍເນາະ. ແຕ່ເມືອງສາວັດຖີນີ້ມີເຈັດໂກດ, ມີເຈັດໂກດ. ອະນາຖາບິນທິກະເສດຖີກໍເລີຍນິມົນໃຫ້ພະພຸດທະເຈົ້າພ້ອມດ້ວຍພະສົງ ໄປເມືອງສາວັດຖີ, ກັບໄປຮອດກໍໄປຊື້ທີ່ດິນຂອງເຈົ້າເຊດ ສະຫຼະຊັບໄປຕັ້ງ 18 ໂກດ, ຊື້ສະຖານທີ່, ສະຫຼະຊັບອີກ 18 ໂກດ ສ້າງເສນາສະນະ, ສະຫຼະຊັບອີກ 18 ໂກດ ສະຫຼອງວິຫານ. ປາກົດວ່າຄັ້ງນັ້ນໄດ້ສະຫຼະຊັບໄປ 54 ໂກດ ສະເພາະວັດດຽວເດ້. ໃນລະຫວ່າງທາງຈາກເມືອງລາຊະຄຶໄປຮອດເມືອງສາວັດຖີ 45 ໂຍດ, ກໍໄດ້ສະຫຼະຊັບໂຍດລະ 100,000 ໃຫ້ຄົນສ້າງເສນາສະນະຖວາຍ. ສະໄໝກ່ອນບໍ່ມີລົດເນາະ, ບໍ່ມີແລນຄຣູເຊີ ແລນໂຣເວີ ບໍ່ມີຣີໂວຄືພວກເຮົາເນາະ, ໄປໃສກໍຍ່າງໄປ ແລະ ຫ້າມພະຂີ່ຍານນີ້ເດ້ ແມ່ນບໍ່ລະເອີຍ? ຫ້າມພະໄປດ້ວຍຍານ. ສະໄໝກ່ອນມີພະກຸ່ມໜຶ່ງ ແມ່ອອກໄປຂັບງົວ, ພໍ່ອອກກໍຂັບງົວ ແລ້ວກໍໃຫ້ພະຂຶ້ນຂີ່ ແກ່ໄປ. ບ້ານເຮົາລະມັກເອົາຄວາຍແມ່ນບໍ່? ແຕ່ອິນເດຍເອົາງົວເດ້. ທີນີ້ຊາວບ້ານກໍຕຳໜິຕິຕຽນວ່າ ເຮັດປານຄະລືຫັດຜູ້ຄອງເຮືອນເນາະ ວ່າຊັ້ນ. ະພຸດທະເຈົ້າກະຮູ້ຂ່າວແລ້ວກະບັນຍັດຫ້າມ ພິກຂຸບໍ່ຄວນໄປດ້ວຍຍານ, ພິກຂຸໃດໄປດ້ວຍຍານຕ້ອງອາບັດທຸກກົດ. ສະໄໝຕໍ່ມາມີພະອົງໜຶ່ງ ບາດນີ້ປ່ວຍ ປ່ວຍ ຍ່າງກໍຍ່າງບໍ່ໄດ້, ຊາວບ້ານກໍນິມົນໃຫ້ຂຶ້ນລົດຂະນ້ອຍ, ນິມົນໃຫ້ຂຶ້ນຍານ. ບໍ່, ພະພຸດທະເຈົ້າຫ້າມ, ຂ້ອຍບໍ່ຍອມຂຶ້ນ. ໂອ້ ເຂົາເຈົ້າໜັກແໜ້ນເນາະ, ໃນອະດີດຕະການເຂົາໜັກແໜ້ນ, ຄັນພະພຸດທະເຈົ້າຫ້າມເຂົາບໍ່ເຮັດເລີຍ. ຄືພວກເຮົາຊຸມື້ເດ້ແມ່ນບໍ່ລະ? ແຮ່ງຫ້າມເໝືອນຍິ່ງ ເຂົາເວົ້າພາສາໄທເນາະ, ຍິ່ງຫ້າມເໝືອນຍິ່ງຍຸ ເຂົາວ່າ. ແຮ່ງຫ້າມແລ້ວການແຮ່ງແມ່ນວ່າບອກໃຫ້ເຮັດ, ສົມມຸດເຮັດນີ້ບໍ່ຖືກເດີ, ບໍ່ຕ້ອງເດີ, ເອົາມານີ້ ເພິ່ນວ່າ. ເຫັນບໍ່ ຫຼວງພໍ່ທາງອຸບົນ ເພິ່ນກໍໄປຟັງຄົນອື່ນເວົ້າມາ, ຫຼວງພໍ່ເຂົ້າໃຈຍັງໄງ ເລື່ອງພະໄມ່ຮັບເງິນ? ໃຄໄມ່ຮັບເອົາມາໃຫ້ກູນີ້ ເພິ່ນວ່າ, ຂົນໃສ່ລົດ 10 ລໍ້ມາ ເພິ່ນວ່າ. ເນາະ ຕ່າງກັນບໍ່ແມ່ນບໍ່ລະ? ສະໄໝພຸດທະການກັບສະໄໝປັດຈຸບັນ. ເປັນຫຍັງສະໄໝພຸດທະການລະບັນລຸທຳໄດ້ແທ້? ເພາະເພິ່ນເຄົາລົບພະພຸດທະເຈົ້າ ແລະ ເຮັດຕາມແທ້. ແຕ່ສະໄໝປັດຈຸບັນນີ້ນະ ຢ່າວ່າແຕ່ເຄົາລົບພະພຸດທະເຈົ້າເລີຍເນາະ, ຄວາມເຄົາລົບພະທຳພະສົງ, ເຄົາລົບໝູ່ຄະນະກໍບໍ່ມີ, ບໍ່ມີຈັກຢ່າງເລີຍ. ຈະໄປບັນລຸທຳນີ້ກໍຍາກ, ຍາກຂຶ້ນເລື້ອຍໆ. ສະໄໝພຸດທະການເປັນແບບນັ້ນອີ່ຫຼີ, ມີຜູ້ຫ້າມແລ້ວເພິ່ນກໍບໍ່ຂຶ້ນ. ກັບໄປຮອດວັດກໍໄປແຈ້ງແກ່ພະສົງ, ພະສົງກໍແຈ້ງແກ່ພະພຸດທະເຈົ້າ, ພະພຸດທະເຈົ້າກໍໄດ້ອະນຸຍາດວ່າ ພິກຂຸອົງໃດໄປດ້ວຍຍານເປັນອາບັດທຸກກົດ, ເວັ້ນແຕ່ອາພາດ. ບັດນີ້ ຄັນປ່ວຍແລ້ວໄປໄດ້. ທີນີ້ຍານນີ້ມີຫຼາຍແບບແມ່ນບໍ່ລະ? ແຕ່ວ່າຍານໃນສະໄໝພຸດທະການນະນະ ເພິ່ນເນັ້ນໄປທີ່ຍານທີ່ລາກແກ່ດ້ວຍສິ່ງທີ່ມີຊີວິດ, ຫາກເອົາຊ້າງລາກ, ມ້າລາກ, ຫາກເອົາງົວເອົາຄວາຍລາກ, ເອົາຄົນລາກ, ເອີ້ນວ່າຍານ. ແມ້ແຕ່ເອົາຄົນອຸ້ມໄປ ຫຼືແບກໄປ, ເຫັນບໍ່? ເຂົາໄປຂຶ້ນນັ້ນ ເຂົາຄິດຊະກູດ, ເຫັນບໍ່? ເຂົາຍົກ, ເຂົາເອີ້ນອີ່ຫຍັງອັນນັ້ນນະ? ກຽງແຄເຂົາເຈົ້າຫັ້ນນະ, ບໍ່ໄດ້ເດ້. ພະຂີ່ມ້າ ຂີ່ຊ້າງ ຂີ່ລົດ ໃຫ້ກັນເຈຍກັນໄປ, ໃຫ້ຄົນຍູ້ລໍ້ໄປຈັ່ງຊີ້ ບໍ່ໄດ້. ແຕ່ວ່າປັດຈຸບັນນີ້ ລົດລາງພາຫະນະທັງຫຼາຍນີ້ເຮັດດ້ວຍເຄື່ອງຈັກເຄື່ອງຍົນ, ກໍເລີຍຄູບາອາຈານຜູ້ເຄັ່ງຄັດໃນທຳວິໄນນີ້ນະ ເພິ່ນກໍມາວິນິດໄສກັນ, ກໍເຫັນພ້ອງຕ້ອງກັນວ່າ ສະໄໝກ່ອນນີ້ເຂົາໃຊ້ແຮງຄົນນີ້ລາກໄປ, ສະໄໝປັດຈຸບັນນີ້ບໍ່ໄດ້ໃຊ້ແຮງຄົນລາກ, ກໍມີແຕ່ເຂົ້າເລກຊື່ໆເນາະ, ຢຽບຄັນເລັ່ງແມ່ນບໍ່? ກໍເລີຍໃສ່ໃຈກັນວ່າ ມັນບໍ່ແມ່ນຍານເໝືອນອະດີດ, ບໍ່ຊັ້ນມາບໍ່ຮອດເດ້ໜອງບົກມື້ນີ້, ຫຼາຍຮ້ອຍກິໂລມາບໍ່ຮອດເດ້ເນາະ. ນີ້ຄືກັນລະເນາະ. ສະໄໝກ່ອນພະພຸດທະເຈົ້າກໍຍ່າງໄປມື້ລະ 16 ກິໂລ, ມື້ລະໂຍດ 15 16 ກິໂລ, ຈົນໄປຮອດເມືອງສາວັດຖີຕາມລຳດັບ. ທີນີ້ມີພະອົງໜຶ່ງໃນບັນດາປັນຈະວັກຄີ, ຈື່ຊື່ເພິ່ນໄດ້ຈັກອົງບໍ່ ໃນປັນຈະວັກຄີ? ຈື່ຊື່ອົງອື່ນບໍ່ໄດ້, ໃຫ້ຈື່ຊື່ອົງໜຶ່ງ, ເພິ່ນຊື່ວ່າມະຫານາມະ. ພະອົງນີ້ກໍເລີຍໄດ້ເດີນທາງໄປນະຄອນມິດຊິກາສູນດາ, ຈື່ເດີ, ມິດຊິກາສູນດາ. ເພິ່ນກໍຍ່າງໄປ ໄປຮອດເມືອງນັ້ນນີ້ນະ, ປາກົດວ່າມີເສດຖີຄົນໜຶ່ງ ຊື່ວ່າຈິດຕະຄະຫະບໍດີເສດຖີ. ຄັນເຮົາເອີ້ນຊຸມື້ນີ້ກໍພໍ່ຕູ້ຈິດຕະ, ຄັນເວົ້າພາສາລາວລົງພໍ່ຕູ້ຈິດ. ເສດຖີຊື່ວ່າຈິດ, ເອີ້ນເຕັມໆໃຫ້ເພິ່ນ ຈິດຕະຄະຫະບໍດີ. ເຂົ້າໄປເນາະ, ພະອົງທີ່ເພິ່ນເຂົ້າໄປສູ່ເມືອງນັ້ນບິນທະບາດ, ໄປບິນທະບາດລະ ເສດຖີຄົນນີ້ເຫັນອາການອັນສະຫງົບສະຫງຽມຂອງເພິ່ນ ເຫຼື້ອມໃສແມ່ນບໍ່ລະ? ການສະຫງົບສະຫງຽມນີ້ນະ ເປັນເຫດໃຫ້ເຫຼື້ອມໃສ, ບໍ່ລຸກລີ້ ບໍ່ລຸກລົນ ບໍ່ກະໂຊກໂຮກຮາກ, ສຳລວມ ແນວພະອະລະຫັນເນາະ ແມ່ນບໍ່? ຕາກະທອດລົງໄປ. ເວລາພະເຂົ້າບ້ານນີ້ນະ ຈະເບິ່ງນີ້ເບິ່ງຫັ້ນບໍ່ໄດ້ເດ້, ບໍ່ມີເຫດໄປເຮັດຈັ່ງຊັ້ນ ເປັນອາບັດທຸກກົດ. ຕ້ອງມີຕາທອດລົງ. ຫຼຽວນີ້ຫຼຽວຫັ້ນກໍບໍ່ໄດ້ແລ້ວ ຫຼຽວນີ້ຫຼຽວຫັ້ນກໍເປັນອາບັດທຸກກົດ ໄປຊີ້ນີ້ຊີ້ຫັ້ນກໍບໍ່ໄດ້ ໄປນັ່ງຮັດເຂົ່າກໍບໍ່ໄດ້ ແຍ່ງແຢ້ກໍບໍ່ໄດ້ ຄ້ຳແອວກໍບໍ່ໄດ້ ເອົາແນວປົກຫົວກໍບໍ່ໄດ້ ບິດຄໍກໍບໍ່ໄດ້. ຄັນເຈົ້າບອກວ່າຂ້ອຍຊິຂ້າເຈົ້າ ບໍ່ມີທາງ ເຂົາບໍ່ອາໄລໃນຊີວິດແລ້ວ. ເຖິງຈະຂ້າເຂົາ ເຂົາກໍບໍ່ເວົ້າແລ້ວວ່າພະພຸດບໍ່ແມ່ນພະພຸດເປັນຕົ້ນ. ນີ້ ອັນນີ້ເອີ້ນວ່າສັດທາຢ່າງຫຼົງໝັ້ນ. ເຮົາຊິແມ່ນໂອລາ ຟ້າວເວົ້າຂະໜາດໃດເຮົາ ເມື່ອຈັ່ງສະມາທານໃໝ່ ພຸດທັງສະລະນັງຄັດສາມິໃໝ່ ຕອນນີ້ເອົາຊີວິດລອດກ່ອນ. ອັນນີ້ຄົນບໍ່ມີສັດທາບໍລິບູນຄືພວກເຮົາແມ່ນບໍ່? ນີ້ລະ. ສອງ ມີສິນທີ່ພະອະລິຍະເຈົ້າຮັກໃຄ່ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນໄທ ອັນວິນຍູຊົນສັນລະເສີນແລ້ວ ເປັນໄປເພື່ອສະມາທິ ບໍ່ຖືກຕັນຫາ ແລະ ທິດຖິຄອບງຳ. ໝາຍເຖິງສິນຫ້າບໍລິບູນ ລະເວັ້ນໄພຫ້າລຽບຮ້ອຍ ສິນຫ້າບໍລິບູນ. ສົມມຸດເຂົາມາບອກແມ່ອອກທິບວ່າ ຂ້າມົດໂຕໜຶ່ງເງິນ 100 ຕື້ ເອົາຫຍັງດີນໍ ແມ່ນບໍ່? ເອົາ ຂ້າມັນຊະ ເຮົາຊິວ່າຊີ້ໄດ້ນີ້ເນາະ ໂຕດຽວໜຶ່ງດອກ. ແຕ່ພະໂສດາບັນແລ້ວບໍ່ມີທາງ ບໍ່ມີທາງແລ້ວ. ແມ້ແຕ່ເອົາມີດຈີ້ຄໍເພິ່ນຢູ່ ມີດຄົມໆລັບມາຈີ້ຄໍນີ້ ຂ້າມົດໂຕນີ້ ຄັນບໍ່ຂ້າຂ້ອຍຊິຂ້າເຈົ້າ. ພະໂສດາບັນກໍຈະບໍ່ມີເຈດຕະນາໃນການຂ້າແລ້ວ. ລັກຂະໂມຍ, ປະພຶດຜິດໃນກາມ, ເວົ້າຕົວະ, ດື່ມນ້ຳເມົາ ຄືກັນ ບໍ່ເຮັດແນ່ນອນ ໃຫ້ຕາຍກໍບໍ່ເຮັດ. ນີ້ອານິສົງຂອງການບັນລຸໂສດາບັນເດີ ແມ່ນໂອລາເດີ. ສາມ ມີຈິດອັນປ່ອຍສະຫຼະໄດ້ພົ້ນ ຢູ່ຄອງເຮືອນ ມີມືອັນຊຸ່ມ ຄວນແກ່ການຂໍ ຍິນດີໃນການໃຫ້ ໃນການແບ່ງປັນ. ຄືພໍ່ແມ່ອອກນີ້ມີຄົງ ໜ້າຈະມີຢູ່ໂຕເນີ້ຍ ແຕ່ໄປສອງໂຕແລກກັນບໍ່ແນ່ເດີ. ແຕ່ໂຕນີ້ຍັງອາດຈະຍິນດີຢູ່ເນາະ ຍິນດີເລື້ອຍໆ ຍິນດີເລື້ອຍໆ ແຕ່ກໍຍັງຊື່ວ່າບໍ່ບໍລິບູນ ເພາະວ່າຄວາມຂີ້ຖີ່ຍັງບໍ່ຖືກກຳຈັດແທ້. ບາງເທື່ອຍັງຊັງຊາກ່ອນ ເອ ໃຫ້ດີຫຼືບໍ່ດີເນາະ ຄຶດໄປ ອ້າວ ອານິສົງນີ້ນະ ທີ່ເຮົາມີປັດຈຸບັນນີ້ ກໍຍ້ອນມີການໃຫ້ມາໃນອະດີດນັ້ນແຫຼະ ຈະບໍ່ໃຫ້ໄດ້ຈັ່ງໃດ? ຂົ່ມມັນໃຫ້ແມ່ນບໍ່? ແຕ່ໂສດາບັນບໍ່ຕ້ອງຂົ່ມລະ ມັນບໍ່ມີຂຶ້ນມາລະ ໄອ້ໂຕນັ້ນ. ໄອ້ພວກເຮົານີ້ຖືວ່າມີ ແຕ່ວ່າອາໄສກະແສຂອງທຳມະ ອາໄສກະແສຂອງທຳມະມາພິຈາລະນາແລ້ວ ສະຫຼະໄປໂລດ ເອົາຫຍັງໄປບໍ່ໄດ້ຈັກຢ່າງ ສົມມຸດເນາະ ຫຼືວ່າເຮົາມີຊັບສົມບັດກະຍ້ອນມີການໃຫ້ມາໃນອະດີດ, ຄົນອື່ນໆມີຊັບສົມບັດກະຍ້ອນມີການໃຫ້ມາໃນອະດີດ. ແຕ່ໂສດາບັນເຂົາບໍ່ມີໄອ້ຄວາມຂີ້ຖີ່ຂຶ້ນມາແລ້ວ. ນີ້ ໂສດາບັນເປັນແບບນີ້. ແລະຂໍ້ອື່ນເດ້ລະ? ຂໍ້ອື່ນກໍມີອີກຫຼາຍ ແຕ່ເວົ້າສ່ຳນີ້ໃຫ້ຟັງ. ແຕ່ບໍ່ໄດ້ແມ່ນວ່າມີສ່ຳນີ້ຈະເປັນໂສດາບັນໄດ໋. ເປັນໂສດາບັນແລ້ວຈຶ່ງເປັນແບບນີ້ນະ. ເພາະຫຍັງໂສດາບັນນະ? ລະກິເລດ ລະສັກກາຍະທິດຖິ ວິຈິກິດສາ ສີລະພັດຕະປະລາມາດ ລະອິດສາ ລະຂີ້ຖີ່. ຟັງທຳຄັ້ງແລກ ບັນລຸເປັນໂສດາບັນໄປ. ຫຼັງຈາກນັ້ນລະ ຄົນບັນລຸໂສດາບັນແລ້ວເຮັດຈັ່ງໃດ? ກໍໃຫ້ທານແຫຼະເນາະ ໃຫ້ທານ ໃຫ້ທານ ໃຫ້ທານ. ຄູບາອາຈານອົງໃດໄປແຖວນັ້ນໄດ້ຮັບທານລາວໝົດ. ຄືພວກແມ່ອອກນີ້ແຫຼະ ຄູບາອາຈານມາແຕ່ທາງໃດກໍຕ້ອງມາແວະ ແຕ່ລະເຮືອນ ແຕ່ລະເຮືອນ ບາງເທື່ອຕ້ອງຄວາຍທຸກເຮືອນ ຕ້ອງບໍ່ຈັກນີ້. ປາກົດວ່າຊື່ສຽງລາວຟຸ້ງຂະຈອນ ຊື່ສຽງຟຸ້ງຂະຈອນ ແມ່ນໂອລາ ບັດນີ້ ມີສັດທາຢ່າງລົງໝັ້ນເລີຍເດເນາະ. ເພິ່ນບອກວ່າອານິສົງຂອງຄວາມເປັນຜູ້ມີສັດທາຫ້າປະການ ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ ອານິສົງຂອງຄວາມເປັນຜູ້ມີສັດທານີ້ມີຢູ່ຫ້າປະການເດີ. ຫ້າປະການມີຫຍັງແດ່? ໜຶ່ງ ຜູ້ມີສັດທາ ພະອະລະຫັນທັງຫຼາຍ ເວລາຈະເຂົ້າໄປຫາ ຕ້ອງເຂົ້າໄປຫາຜູ້ນີ້ກ່ອນ. ສອງ ພະອະລະຫັນທັງຫຼາຍ ເວລາຈະຕ້ອນຮັບ ຈະຕ້ອນຮັບເຂົາກ່ອນ. ສາມ ເວລາຈະອະນຸເຄາະ ຈະອະນຸເຄາະເຂົາກ່ອນ. ສີ່ ເວລາຈະສະແດງທຳ ຈະຕ້ອງສະແດງທຳແກ່ເຂົາຟັງກ່ອນ. ຫ້າ ຕາຍໄປແລ້ວຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ອ້າວ ມີສັດທາແລ້ວ ມີສັດທາແລ້ວເຮັດຫຍັງ? ພໍ່ກົງ ໃຫ້ທານ. ອານິສົງຂອງທານນີ້ລະ ໜຶ່ງ ເປັນທີ່ຮັກຂອງມະຫາຊົນ. ສອງ ສັດບຸລຸດຄົບຫາ ເຫັນບໍ່? ສັດບຸລຸດມີພະອະລະຫັນເປັນຕົ້ນນີ້ຄົບຫາ. ສາມ ຊື່ສຽງຟຸ້ງຂະຈອນໄປ ຊື່ສຽງອັນດີງາມວ່າພໍ່ອອກນັ້ນແມ່ອອກນີ້ ບ້ານນັ້ນເມືອງນີ້ໄດ໋ ມີສັດທາດີຍິນດີໃນການໃຫ້ທານເດ້ ຊື່ສຽງມັນຟຸ້ງຂະຈອນໄປເນາະ. ສີ່ ເປັນຜູ້ອາດຫານ ບໍ່ເກີ້ເຂີນໄປສູ່ສະມາຄົມຕ່າງໆ ສະມາຄົມຂອງສະມະນະກໍຕາມ ສະມາຄົມຂອງກະສັດກໍຕາມ ສະມາຄົມຂອງພາມ ສະມາຄົມຂອງພວກຄະຫະບໍດີກໍຕາມ ບໍ່ເກີ້ເຂີນ. ຍ້ອນຫຍັງລະ? ເວົ້າມາໂລດ ເລື່ອງທານວ່າເຈົ້າເຮັດທານຢູ່ບໍ່ນີ້ ບໍ່ຊັ້ນຂ້ອຍເຮັດຄືກັນ. ຄັນຄົນຂີ້ຖີ່ເດ້ ໄປເກີ້ເຂີນບໍ່ ເວລາໝູ່ເວົ້າເລື່ອງທານຂຶ້ນມາ? ໂອ້ ຢາກເກີ້ເນາະ ຢາກເກີ້ເດ້. ແມ່ນຢູ່ ລ່ຳລວຍບາງຄົນນະ ແຕ່ວ່າໃຫ້ບໍ່ໄດ້ ໃຫ້ຍາກຫັ້ນນະ ເກີ້ເຂີນບໍ່? ຊິເຂົ້າໄປຫາໝູ່ ໂອ້ຍ ຢ່າແຫຼະ ພວກນັ້ນນະເວົ້າແຕ່ເລື່ອງສິນເລື່ອງທານ ບໍ່ໄປດອກ ມັນເກີ້ ບໍ່ກ້າເຂົ້າໄປ. ແຕ່ຜູ້ຍິນດີໃນການໃຫ້ນີ້ບໍ່ເກີ້ເຂີນ. ແລະ ຂໍ້ສຸດທ້າຍກໍຄື ຫຼັງຈາກແຕກກາຍທຳລາຍແລ້ວເຂົ້າເຖິງສຸຄະຕິໂລກສະຫວັນເຊັ່ນກັນ. ອັນນີ້ຄືກັນເລີຍ ເຮົາມີສັດທາແລ້ວເຮົາໃຫ້ທານ ຊື່ສຽງແລ້ວກໍຟຸ້ງຂະຈອນໄປ. ພວກພະອະລະຫັນທັງຫຼາຍໄດ້ຍິນຂ່າວກໍ ເອ ຈິດຕະຄະຫະບໍດີມີສັດທາດີເດ້ນີ້ ໄປເຖາະ ວ່າຊັ້ນ. ຈາກເມືອງສາວັດຖີ ໄປສູ່ມິດຊິກາຊົນດານະຄອນ ພະສາລີບຸດ ພະໂມກຄັນລານະ ພະກັດຈາຍະນະ ພະມະຫາໂກດທິຕະ ພະອານົນ ພະອະນຸລຸດ ພະອຸບາລີ ພະເຣວະຕະ ພະລາຫຸນ ມີແຕ່ມະຫາສາວົກທັງນັ້ນ ມີແຕ່ພະສາວົກຜູ້ໃຫຍ່ແມ່ນບໍ່? ເອຕະທັກຄະດ້ານນີ້ດ້ານນັ້ນ ໄປປຶກສາກັນ ໄປເຖາະພວກເຮົາ ໄປຫາລາວເຖາະ ບໍ່ເຄີຍເຫັນໜ້າລາວຈັກເທື່ອ. ແຕ່ວ່າພະອົງໃດກໍເວົ້າ ໂຍມຄົນໃດມາກໍເວົ້າວ່າ ລາວມີສັດທາໃດ ແມ່ໂນລາ ແມ່ຕົ້ນນີ້ນະ ແມ່ອອກຮີບນີ້ນະ ໄປນີ້ ໂອ້ຍ ຄູບາອາຈານອົງໃດໄປກໍແມ່ນໄດ້ອາໄສພວກເພິ່ນແຫຼະ ອະນຸເຄາະເຂົ້ານ້ຳຊ້ຳປາ ອຳນວຍຄວາມສະດວກ. ອ້າວ ຜູ້ໃດກໍຢາກໄປຫາເດ້ເນາະ ແລະ ທີ່ສຳຄັນເຂົາເຈົ້າມັກຟັງທຳເດ້ ຈິດຕະຄະຫະບໍດີນີ້ມັກຟັງທຳເດ້ ວ່າຊັ້ນ ເຄົາລົບຕໍ່ຄູບາອາຈານເດ້ ມີຄວາມເຫຼື້ອມໃສຢ່າງລົງໝັ້ນໃນພະພຸດ ພະທຳ ພະສົງເດ້ ໄປເຖາະພວກເຮົາ. ຄິດເບິ່ງເນາະ ພະສາລີບຸດ ພະໂມກຄັນລານະ ເຫັນບໍ່? ວ່າອາດຕະມາໄລ່ບໍ່ໝົດເດ້ນະ ຫຼາຍອົງໂພດເນາະ ພະມະຫາກັບປິນະ ພະໂກດທິຕະອີ່ຫຍັງ ພະມະຫານາມອີ່ຫຍັງຕ່າງໆ ແຫຼະແມ່ນບໍ່? ເລີ່ມຈາກພະມະຫານາມະນີ້ໄປເທດບັນລຸໂສດາບັນ ໃຫ້ລາວມີສັດທາ ແລະ ຄູບາອາຈານອົງໃດກໍໄປ ອົງໃດກໍໄປ. ແຕ່ວ່າກ່ອນໜ້ານັ້ນກໍມີພະອົງໜຶ່ງ ຊື່ວ່າອາຈານສຸທຳ. ອາຈານສຸທຳນີ້ຍັງເປັນປຸຖຸຊົນ ກໍເລີຍຫວງລາບເດ້ ອາຈານສຸທຳນີ້ນະ. ຈິດຕະຄະຫະບໍດີດັນຖວາຍທີ່ດິນເປັນວັດເນາະ ເພິ່ນກໍເລີຍເປັນເຈົ້າອາວາດ. ຈິດຕະຄະຫະບໍດີກໍເຫຼື້ອມໃສໃນພະພຸດ ພະທຳ ພະສົງນີ້ ກໍໃຫ້ທານເລື້ອຍໆ ຖວາຍທານເລື້ອຍໆ. ພະອົງນີ້ກໍເລີຍຕິດໃນລາບສັກກາລະ. ຫຼັງຈາກຕິດໃນລາບສັກກາລະແລ້ວ ກໍຄິດວ່າຄະຫະບໍດີຄົນນີ້ນີ້ເປັນຂອງເຮົາແລ້ວບັດນີ້. ມັນເລີ່ມເດ້ເນາະ ເລີ່ມຄິດ ໂຍມອຸປະຖາກເຮົາ. ພະສາລີບຸດ ພະໂມກຄັນລານະ ເປັນຕົ້ນເຫຼົ່ານັ້ນກໍໄປ ຍ່າງໄປ. ພໍໄປຮອດ ຈິດຕະຄະຫະບໍດີໄດ້ຍິນວ່າ ໂອ້ ທ່ານພະສາລີບຸດ ພະໂມກຄັນລານະ ພະໂກດທິຕະ ພະເຣວະຕະ ພະມະຫາກັບປິນະ ພະອຸບາລີ ພະອານົນ ພະອະນຸລຸດ ພະເຣວະຕະ ພະລາຫຸນ ເປັນຕົ້ນ ມາສູ່ເມືອງຂອງເຮົາ ໄປດີກວ່າ ໄປຫາເພິ່ນດີກວ່າ. ກໍເຂົ້າໄປຕ້ອນຮັບ. ພໍເຂົ້າໄປຕ້ອນຮັບ ທ່ານອາຈານສະແດງທຳໃຫ້ຂ້ານ້ອຍຟັງແດ່ເດີ. ນີ້ ຜູ້ມີສັດທາຈະມີອົງປະກອບສາມປະການແມ່ນບໍ່? ທັດສະນະກາໂມ ສີລະວະຕັງ ສັດທຳມັງ ໂສຕຸມິດສະຕິ ວິເນຍະມັດເສລະມະລັງ ສະເວສັດໂທຕິ ວຸດຈະຕິ. ບຸກຄົນຜູ້ປາດຖະໜາເຫັນຜູ້ມີສີນ ຍິນດີໃນການຟັງພະສັດທຳ, ມີໃຈປາສະຈາກມົນທິນຄືຄວາມຂີ້ຖີ່, ຖອນມົນທິນຄືຄວາມຂີ້ຖີ່ໄດ້ແລ້ວ, ພະພຸດທະເຈົ້າທັງຫຼາຍເອີ້ນຄົນຜູ້ນີ້ວ່າຜູ້ມີສັດທາ. ຄັນຊັ້ນຄົນມີສັດທາເຂົາກໍເລີຍຢາກເຫັນຄູບາອາຈານ, ຢາກໃຫ້ຄູບາອາຈານເຂົ້າມາຫາ, ຢາກຟັງທຳ, ຢາກໃຫ້ທານ. ຄະຫະບໍດີຄົນນີ້ກໍເຂົ້າໄປຫາ, ກາບໄຫວ້ຮຽບຮ້ອຍ, ກໍ ອາຈານສະແດງທຳໃຫ້ຂ້ານ້ອຍຟັງແດ່. ພະສາລີບຸດກໍບອກວ່າ ອຸບາສົກ ທ່ານຄະຫະບໍດີ, ອາດຕະມາເດີນທາງມາໄກ ຮູ້ສຶກອິດເມື່ອຍ, ຈະເວົ້າທຳມະບໍ່ຫຼາຍເດີ ເວົ້າໜ້ອຍໜຶ່ງ ວ່າຊັ້ນ. ໂດຍ ຫຼາຍບໍ່ໜ້ອຍກະໃຫ້ໄດ້ຟັງກັນໜ້ອຍນະ ແມ່ອອກຮີບເນາະ, ໜ້ອຍໜຶ່ງກໍໄດ້. ພະສາລີບຸດກໍສະແດງທຳໃຫ້ຟັງ, ສະແດງທຳໄປ ສະແດງທຳໄປ ເຫຼື້ອມໃສຍິ່ງຂຶ້ນເນາະ. ເທດຈົບລົງ ບັນລຸເປັນພະອະນາຄາມີ. ຍັງບໍ່ເຫັນພະພຸດທະເຈົ້າເລີຍເນາະ, ບັນລຸອະນາຄາມີ. ຫຼັງຈາກບັນລຸອະນາຄາມີແລ້ວກໍນິມົນພະພຸດທະເຈົ້າ, ຂໍອະໄພ, ນິມົນພະສາລີບຸດ ພະໂມກຄັນລານະເປັນຕົ້ນ, ຂໍນິມົນພະຄຸນເຈົ້າທັງຫຼາຍໄປຮັບທານຢູ່ເຮືອນຂ້ານ້ອຍມື້ອື່ນເຊົ້າເດີ. ຫຼຽວໄປທາງຂ້າງ ເຫັນອາຈານສຸທຳເຈົ້າອາວາດບາດນີ້, ອາຈານນຳເດີຂ້ານ້ອຍເດີ, ອາຈານກໍໄປເດີ. ໂອ້ ຄຽດໄດ໋ແມ່ນ້ອງຫຼ້າເອີຍ, ຄຽດໄດ໋. ແນວປຸຖຸຊົນນະເນາະ, ຄຽດ. ແມ່ນຫຍັງໄປນິມົນເພິ່ນກ່ອນ, ບໍ່ມານິມົນເຮົາກ່ອນ, ເຮົາເປັນເຈົ້າອາວາດແທ້ໆ. ບໍ່ ຂ້ອຍບໍ່ຮັບ ເພິ່ນວ່າ. ຕົວະເລີຍບາດນີ້. ຂ້ອຍມີນິມົນແລ້ວ ຂ້ອຍຊິໄປບິນທະບາດສັນເອງ ເພິ່ນວ່າ, ເພິ່ນຄຽດ, ເວົ້າໄປດ້ວຍຄວາມຄຽດ. ມີຢູ່ບໍ່ຄູບາອາຈານບ້ານເຮົາເປັນແບບນີ້? ບໍ່ມີຕິ? ໜ້າຈະບໍ່ມີດອກແຖວໜອງບົກ, ອັນມີແຕ່ຜູ້ໃຈກວ້າງໃຈໃຫຍ່ດອກ ອາດຕະມາວ່າເນາະ. ແຖວບ້ານອາດຕະມາພຸ້ນດອກມີນະ, ໜອງບົກນີ້ຄືຊິບໍ່ມີ. ຄືຊິຊື່ນຊົມຍິນດີເວລາຄູບາອາຈານມາ. ແຕ່ວ່າບາງບ່ອນບໍ່ແມ່ນແມ່ອອກເອີຍ, ເຂົາບໍ່ຢາກໃຫ້ຄູບາອາຈານເຂົ້າໄປເທດ ເຂົ້າໄປສອນຍາດໂຍມບ້ານເຂົາ. ຢ້ານຍາດໂຍມບ້ານເຂົານີ້ສະຫຼາດອາດຮູ້ຂຶ້ນ, ເຂົ້າໃຈໃນສິນໃນທຳ, ຊິໄປຕຳໜິຄູບາອາຈານອົງອື່ນ, ວ່າຊິສ້າງຄວາມແຕກແຍກແນວນີ້ແນວນັ້ນ, ມັນບໍ່ແມ່ນເນາະ. ຄັນເຂົາເຂົ້າໃຈແລ້ວ ເຂົາກໍແຮ່ງສັດທານຳເຈົ້າເພີ່ມຕົວະ, ເຂົາເຂົ້າໃຈໃນພະພຸດ ພະທຳ ພະສົງ, ເຂົ້າໃຈໃນຫຼັກທຳ. ແຕ່ວ່າປຸຖຸຊົນກໍຍັງວ່າ ຄວາມຄິດຂອງປຸຖຸຊົນກໍມີການຫວງລາບ ຫວງສັກກາລະ ຫວງຍາດໂຍມອຸປະຖາກເປັນຕົ້ນ. ອົງນີ້ຄືກັນນີ້ ອາຈານສຸທຳນີ້ ມີບົດບາດເດ້ແຖວນັ້ນນະ, ແຕ່ວ່າໃຈບໍ່ຄ່ອຍດີ ຈິດໃຈເສຍຫາຍ. ບໍ່ ຂ້ອຍບໍ່ຮັບ ວ່າຊັ້ນ, ຂ້ອຍຊິໄປບິນທະບາດສັນເອງ ເພິ່ນວ່າ. ພໍຕື່ນເຊົ້າມາ ໜີອອກຈາກວັດກ່ອນໝູ່ເລີຍ, ແຕ່ບໍ່ໄປບິນທະບາດເດ້, ໄປເຮືອນເສດຖີນັ້ນກ່ອນ. ໄປເຮັດຫຍັງລະ? ໄປເບິ່ງ ໄປຊອມຊື່ໆດອກ. ໄປເບິ່ງ ປາໂທ້ ອາຫານມີແຕ່ແນວດີໆ ເພິ່ນວ່າ. ອັນນີ້ວ່າຖວາຍໃຫ້ແຂກ ເອົາແຕ່ແນວດີໆ. ເບິ່ງແມ ເຂົາຖວາຍອາຫານດີກໍຍັງໂກດເຂົານະແມ່ໂນລາເອີຍ. ທຳມະດາຊິຊື່ນຊົມຍິນດີເນາະ, ບໍ່ແມ່ນນະ, ແຕ່ຄົນມີກິເລດກໍຍັງວ່າ ຄົນຂີ້ອິດສາ ໃຈຮ້າຍເດ້ບັດນີ້ ໂກດ ຢາກຈະດ່າເສດຖີ. ເສດຖີນີ້ພັດຕະກູນເກົ່າລາວນີ້ເປັນຄົນຂາຍຂະໜົມແດກງາ. ເປັນຈັ່ງໃດແມ່ໂນລາ ຂະໜົມແດກງາ? ກໍຊິເອົາເຂົ້າໜຽວບ່າຍງາຕົວະບໍເນາະ, ຂະໜົມແດກງາກໍຊິປະມານນັ້ນແຫຼະເນາະ, ຄືເຮົາຕອນຍັງນ້ອຍເນາະ, ແມ່ກໍໄປຕຳໝາກງາທຳມະດາ ໝາກງາຈຽງໄດ້ບໍ? ບາງເທື່ອກໍເອົານ້ຳຕານໃສ່ ບາງເທື່ອເອົາເກືອໃສ່ເນາະ, ບ່າຍໝາກງານະ. ເພິ່ນລະຂາຍຂະໜົມອັນນັ້ນ, ຂາຍໄປຂາຍມາກໍທ້ອນໂຮມຊັບຫຼາຍຂຶ້ນ ຫຼາຍຂຶ້ນ ກໍເຮັດທຸລະກິດໃຫຍ່ຂຶ້ນ ກໍລວຍ. ມາຮອດຍຸກເພິ່ນນີ້ລວຍແລ້ວ, ແຕ່ວ່າຕະກູນເກົ່າກະເບື້ອງຕົ້ນກະເປັນຄົນຂາຍຂະໜົມແດກງາ ເປັນຄົນທຸກຫັ້ນນະ. ອາຈານສຸທຳນີ້ກໍເລີຍຮູ້ວ່າຕະກູນເກົ່າເພິ່ນນີ້ເປັນຄົນຂາຍຂະໜົມແດກງາ, ເວົ້າງ່າຍໆ ຊິດ່າລາວວ່າຂີ້ທຸກຫັ້ນນະ. ແຕ່ວ່າໃຊ້ຄຳເວົ້າແບບບັນດິດ, ທ່ານເສດຖີເອີຍ ວ່າຊັ້ນ, ຂອງໃນເຮືອນເຈົ້ານີ້ກໍມີໝົດທຸກຢ່າງເນາະ, ອາຫານເຈົ້າມື້ນີ້ຕຽມຖວາຍຄູບາອາຈານ ບໍ່ມີແນວໜຶ່ງເດີ. ແມ່ນຫຍັງລະອາຈານ ຂາດອີ່ຫຍັງ? ບໍ່ມີແຕ່ຂະໜົມແດກງາເນາະ. ຢາກເວົ້າກະທົບຕະກູນຫັ້ນນະ. ອ້າວ ທ່ານເສດຖີລາວກໍຮູ້ເນາະ, ລາວໂກດບໍ່ລະເສດຖີອະ? ເປັນຫຍັງຄືບໍ່ໂກດ? ບັນລຸອະນາຄາມີແລ້ວ ລະຄວາມໂກດໄດ້ແລ້ວ. ແຕ່ວ່າບໍ່ຄວນໃຫ້ພະທີ່ມີພຶດຕິກຳແບບນີ້ນີ້ນະ ໄດ້ເຮັດແບບນີ້ຕໍ່ໄດ໋. ເຖິງເຂົາບໍ່ມີກິເລດແລ້ວກໍຈິງເດ້ແມ່ໂນລາ, ແຕ່ເຂົາວ່າ ເອ ຄູບາອາຈານຄືເປັນແນວນີ້? ເປັນນຳເຮົາເອົາອົກເອົາໃຈຫຼາຍບໍ່ ຄູບາອາຈານນີ້ນະ? ເວລາເອົາອົກເອົາໃຈແລ້ວເສຍຄົນໄດ໋ ລະວັງເດີ້. ເຮົາກໍໄດ້ເອົາໃຈຄູບາອາຈານຫຼາຍນຳແມ່ອອກເອີຍ. ຄູບາອາຈານຢາກໄດ້ອັນໃດ ຢາກເຮັດອີ່ຫຍັງລະ ຈັດການໃຫ້ເບິດ. ບາງທີເລີງໃຈ ເລີງໃຈ ແລະ ຈິດໃຈເສຍຫາຍ ຄູບາອາຈານ. ໄປເບິ່ງເດີ ພວກເຮົາກໍໄດ້ເດີ. ອັນນີ້ສົມຄວນ ຈັດຫາໃຫ້ໄດ້ ມັນບໍ່ລຳບາກເຮົາ ບໍ່ລຳບາກຄົນອື່ນ ເພິ່ນກໍໄດ້ໃຊ້ສອຍແທ້ ເປັນປະໂຫຍດແທ້ ອັນນັ້ນກໍຈັດຖວາຍໄປເປັນສິ່ງທີ່ດີ. ແຕ່ບາງທີເນຍ ຄູບາອາຈານບາງອົງກໍບໍ່ຄ່ອຍຮູ້ປະມານເນາະ ຢາກໄດ້ໄປເບິດ ແຕ່ບໍ່ໄດ້ໃຊ້ສອຍຊ້ຳບາງອັນບາງຢ່າງຫັ້ນນະ. ເອີ່ຍຫຍັງຂຶ້ນມາຍາດໂຍມຫາໃຫ້ ເອີ່ຍຫຍັງຂຶ້ນມາຍາດໂຍມຫາໃຫ້ ເລີງບາດນີ້ ເລີງໃຈ ເລີງໃຈ ເລີ່ມມີມານະເດ້ ແມ່ໂນລາເອີຍ ເລີ່ມມີມານະ ເລີ່ມຖືເນື້ອຖືໂຕໄດ໋. ອົງນີ້ຄືກັນ ຍາດໂຍມເອົາອົກເອົາໃຈດີຫັ້ນນະ ກໍຂອງວ່າເຂົາມີສັດທາເນາະ. ບໍ່ມີແຕ່ເຂົ້າໜົມແດກໜາ. ໂອ້ ເສດຖີນີ້ກໍວ່າ ອາຈານ ອາຈານຄືວ່າເວົ້າຈັ່ງຊີ້ ວ່າຊັ້ນ. ເວົ້າແລ້ວເພິ່ນກໍໜີ ໜີໄປໃສລະ? ຟ້າວໜີໄປຫາພະພຸດທະເຈົ້າ ໜີເລີຍໃດ໋ ໜີໄປຫາພະພຸດທະເຈົ້າຢູ່ເມືອງສາວັດຖີພຸ້ນນະ ໄປບອກພະພຸດທະເຈົ້າ ຄິດວ່າຕົວເອງນີ້ນະ ໄປເວົ້າກ່ອນ ກ່ອນທີ່ເສດຖີຄົນນີ້ຈະແຈ້ງຄວາມມາຮອດພະພຸດທະເຈົ້າ. ສຸດທ້າຍແລ້ວພະພຸດທະເຈົ້າບອກໃຫ້ໄປຂໍໂທດ ໄປຂໍໂທດເສດຖີນັ້ນ. ພະຕ້ອງຂໍໂທດໂຍມເດ້ ໃນກໍລະນີແບບນີ້ນະ ໄປດ່າໄປວ່າໂຍມນີ້ຕ້ອງຂໍໂທດ ບໍ່ຈະຖືກລົງກຳ. ເພິ່ນເອີ້ນກຳລົງໂທດໃຫ້ໄປຂໍໂທດໂຍມນີ້ນະ ວ່າປະຕິສາລະນີຍະກຳເນາະ ຕ້ອງໃຫ້ໄປຂໍໂທດຍາດໂຍມຄືນ. ລາວກໍບອກ ບໍ່ ບໍ່ຂໍໂທດ ລາວວ່າ. ພະພຸດທະເຈົ້າເວົ້າໄປເວົ້າມາກໍໄປ ຍອມໄປ ໄປຂໍໂທດ. ລາວກໍບໍ່ຍົກໂທດໃຫ້ໃດ໋. ທ່ານເສດຖີຖາມວ່າລາວໂກດບໍ່? ບໍ່ ລາວເປັນອະນາຄາມີແລ້ວ ລາວບໍ່ໂກດ ແຕ່ລາວຢາກທໍລະມານພະອົງນີ້ວ່າ ໃຫ້ຫາຍພະຍົດ ໃຫ້ຫາຍພະຍົດ ຄືຢາກໃຫ້ເພິ່ນນີ້ປະພຶດດີຂຶ້ນກ່ອນເກົ່າ ໃຫ້ເຫັນວ່າ ການເວົ້າແບບນີ້ບໍ່ຄວນເດ້ ເວົ້າກັບຍາດກັບໂຍມກໍໄດ້. ບໍ່ແມ່ນວ່າຢາກຮ້າຍລະຮ້າຍ ຢາກດ່າລະດ່າ ບໍ່ແມ່ນເດ້ເນາະ ເປັນຄູບາອາຈານກໍໄດ້ແມ່ນບໍ່? ຄວນສຳລວມຢູ່ໃນສິນ ຢູ່ໃນທຳຂອງຕົນເອງ. ກັບຄືນໄປອີກວ່າ ລາວບໍ່ໃຫ້ວ່າຊັ້ນ ລາວບໍ່ໃຫ້ອະໄພ ລາວບໍ່ຍົກໂທດໃຫ້ວ່າຊັ້ນ. ເອົາ ຄັນທ່ານສົ່ງທູດໄປ ໃຫ້ພະໄປນຳບັດນີ້ ໃຫ້ພະໄປນຳ ກໍໄປຂໍຂະມາລາໂທດ ແລ້ວກໍຍົກໂທດໃຫ້ ແລ້ວກໍຍົກໂທດໃຫ້ເນາະ. ເປັນປັດໄຈ ເລື່ອງລາວນີ້ເປັນປັດໄຈໃຫ້ພະພຸດທະເຈົ້າເທດທຳມະກັນໜຶ່ງເອົາໄວ້ ອະສັນຕັງ ພາວະມິດເສຍະ ປຸເຣກຂາຣັນຈະ ພິກຂຸສຸ ອາວາເສສຸຈະ ອິດສະລິຍັງ ປູຊາປາລະກຸເລສຸຈະ ມະເມວະກະຕະມັນຍັນຕຸ ຂີຫິປັບພະຊິຕາອຸໂພ ມະເມວະອະຕິວະສາອັດສຸ ກິດຈາກິດເຈສຸ ກິດສະມິຈິ ອິຕິ ພາລັດສະສັງກັບໂປ ອິດສາມາໂນຈະວັດທະຕິ. ອະສັນຕັງ ພາວະມິດເສຍະ ປຸເຣກຂາຣັນຈະ ພິກຂຸສຸ ເປັນຕົ້ນນີ້ ແປວ່າ ບຸກຄົນຜູ້ເປັນຄົນພານນີ້ນະ ຍ່ອມປາດຖະໜາວ່າ ຂໍຂ້າພະເຈົ້າຈົ່ງມີບໍລິວານຫຼາຍໆ ຈົ່ງມີບໍລິວານຫຼາຍໆ ທ່ຽວໄປ ປາດຖະໜາວ່າຂໍໃຫ້ຄົນອື່ນຈົ່ງຮູ້ສິ່ງທີ່ບໍ່ມີຢູ່ໃນຕົນເອງ. ຕົວເອງບໍ່ມີສັດທາ ຢາກໃຫ້ໝູ່ຮູ້ວ່າຕົວເອງມີສັດທາ. ຕົວເອງບໍ່ມີສິນ ຢາກໃຫ້ເຂົາຮູ້ວ່າຕົວເອງມີສິນ. ຕົວເອງບໍ່ມີຈາຄະ ບໍ່ມີປັນຍາ ຢາກໃຫ້ເຂົາຮູ້ວ່າຕົວເອງມີຈາຄະ ມີປັນຍາ ແບບນີ້. ນີ້ເອີ້ນວ່າປາດຖະໜາລາມົກ ປາດຖະໜາໃຫ້ຮູ້ວ່າສິ່ງທີ່ບໍ່ມີຢູ່ໃນຕົນ. ບາງເທື່ອບໍ່ມີຄຸນນະທຳຫຍັງເລີຍ ເວົ້າໂຊຂະໜາດເລີຍ ເຮັດຄືຂະໜາດເລີຍ ຢາກໃຫ້ໝູ່ຍ້ອງວ່າຕົວເອງມີສັດທາ ມີສິນ ມີຈາຄະ ມີປັນຍາ ມີຄວາມພຽນນີ້ນະ. ແບບນີ້ມີໄດ໋. ພະເຈົ້າເລີຍບອກວ່າ ອະສັນຕັງ ພາວະມິດເສຍະ ເພິ່ນຕ້ອງການໃຫ້ໝູ່ຮູ້ສິ່ງທີ່ບໍ່ມີໃນຕົວເອງ. ປຸເຣກຂາຣັນຈະ ພິກຂຸສຸ ຕ້ອງການໃຫ້ມີພິກຂຸແວດລ້ອມໄປ ເປັນຮ້ອຍ ເປັນພັນ ເປັນໝື່ນ ເປັນແສນ ແວດລ້ອມໄປ. ຢາກໂຊວ່າຕົວເອງ ເຫັນບໍ່ນີ້ ບໍລິວານຂ້ອຍຫຼາຍບໍ່? ປະມານນັ້ນນະ. ອາວາເສສຸຈະ ອິດສະລິຍັງ ຕ້ອງການໃຫ້ຕົວເອງເປັນໃຫຍ່ໃນອາວາດນັ້ນໆ, ຕ້ອງການຄຸມໝົດ ໃຫ້ຕົວເອງເປັນໃຫຍ່ໃນອາວາດ ໃນສະຖານທີ່ນັ້ນໆ. ປູຊາປະລະກຸເລສຸຈະ ຕ້ອງການໄດ້ຮັບການສັກກາລະບູຊາຈາກຕະກູນອື່ນ. ຢາກໃຫ້ຍາດໂຍມນີ້ເຂົ້າມາສັກກາລະບູຊາແຕ່ຕົນເອງນະ. ກິດຈາກິດເຈສຸກິດສະມິຈິ ຕ້ອງການໃຫ້ຄົນທັງຫຼາຍຮູ້ວ່າ ກິດນ້ອຍກິດໃຫຍ່ທີ່ເຂົາເຮັດແລ້ວສຳເລັດນະ ຍ້ອນຂ້ອຍນີ້ແຫຼະ. ເຫັນບໍ່ ແມ່ໂນລາຫັ້ນນະ ໄດ້ຂາຍເຂົ້າດີ ກໍຂ້ອຍນີ້ແຫຼະໄປເຈີມເຮືອນໃຫ້ລາວຫັ້ນນະ. ລົດລາວຫັ້ນນະ ແກ່ອອກໄປຄ້າຂາຍຕະຫຼອດ ກໍຂ້ອຍນີ້ແຫຼະໄປເຈີມໃຫ້. ມີບໍ່ ພໍ່ອອກກົງແບບນີ້? ອາດຕະມາວ່າມີເດ້ເນາະ. ຂ້ອຍນີ້ແຫຼະໄປສູດເຮືອນໃຫ້ລາວຈັ່ງດີໄດ້ດີປານນັ້ນຫັ້ນນະ. ຮູ້ບໍ່ ຂ້ອຍແນະນຳລາວ ລາວຈັ່ງເຮັດທຸລະກິດດີປານນັ້ນນະ. ຂ້ອຍນີ້ແຫຼະໄປເທດໃຫ້ລາວ ລາວຈັ່ງມີສັດທາແບບນັ້ນພຸ້ນນະ ພຸ້ນນະ. ນີ້ແຫຼະເພິ່ນວ່າ ກິດຈາກິດເຈສຸກິດສະມິຈິ ຕ້ອງການໃຫ້ຮູ້ວ່າ ທຸກສິ່ງທຸກຢ່າງທີ່ຄົນອື່ນເຮັດຍ້ອນຕົວເອງ. ເຫັນບໍ່ ຄູບາອົງນັ້ນນະ ກ່ອນທີ່ສະຫຼາດອາດຮູ້ແບບນັ້ນ ຂ້ອຍນີ້ແຫຼະເປັນຄົນສົ່ງເສີມ ເປັນຄົນບອກສອນ ເປັນຄົນແນະນຳອີ່ຫຍັງຕ່າງໆຫັ້ນນະ. ຢາກໃຫ້ໝູ່ຮູ້ວ່າຄູບາອາຈານເຮັດກຸຕິຢູ່ຫັ້ນ ເຫັນບໍ່ ອົງນັ້ນເຮັດກຸຕິແລ້ວ ຂ້ອຍນີ້ແຫຼະນີ້ນະເປັນຜູ້ນຳເຮັດຫັ້ນນະ. ວັດນັ້ນນີ້ຂ້ອຍເດ້ເປັນຄົນຜູ້ນຳພາສ້າງນີ້ນະ ຈັ່ງຊີ້ເປັນຕົ້ນ. ອິຕິພາລັງກັບໂປນະ ເນາະ ຄວາມຄິດແບບນີ້ເກີດຂຶ້ນແກ່ຄົນພານເດ້ ເພິ່ນວ່າ. ອິດສາ ມີແຕ່ຄວາມຢາກນັ້ນແຫຼະ. ມາໂນ ມີແຕ່ຄວາມຖືເນື້ອຖືໂຕ. ວັດທະຕິ ຍ່ອມຈະເລີນແກ່ຄົນພານນັ້ນ. ແມ່ນກຸສົນຈະເລີນບໍ່? ບໍ່ແມ່ນ. ບັດນີ້ແມ່ນຫຍັງຈະເລີນນະ? ມີແຕ່ຄວາມຢາກ ຢາກໄດ້ນີ້ ຢາກໄດ້ນັ້ນ ຢາກເປັນນີ້ເປັນນັ້ນ ຢາກໃຫ້ໝູ່ຮູ້ວ່າຕົວເອງປະເສີດເລີດເລີ. ຖືເນື້ອຖືໂຕບໍ່ນີ້? ຄົນຈະເຂົ້າຫາກໍເຂົ້າຫາຍາກແລ້ວເດ້. ຖືເນື້ອຖືໂຕໄປກັນໃຫຍ່ເລີຍ ເສຍຫາຍບໍ່ພໍ່ອອກກົງ? ເສຍຫາຍເນາະ ເສຍຫາຍ. ນີ້ ຄົນພານເປັນແບບນີ້ ພະພານເປັນແບບນີ້ ພະພານເປັນ ໂອ້ ມັນເສຍຫາຍຫຼາຍເຕີບເດ້ນີ້. ພະພຸດທະເຈົ້າກໍສະແດງພະສູດສູດນີ້ຈົບລົງ ສັດທັງຫຼາຍກໍໄດ້ປະໂຫຍດຈຳນວນຫຼວງຫຼາຍເດ້. ຫຼັງຈາກນັ້ນເນາະ ເລື່ອງລາວນັ້ນຈົບໄປ ອຸບາສົກຄະຫະບໍດີ ຈິດຕະຄະຫະບໍດີກໍຍົກໂທດໃຫ້ ຍົກໂທດໃຫ້ທ່ານເສດຖີ ຂໍອະໄພ ຍົກໂທດໃຫ້ພະອົງນັ້ນ ທ່ານເສດຖີຍົກໂທດໃຫ້ພະອົງນັ້ນ. ລາວກໍເລີຍມາຄິດໃນໃຈວ່າ ຂ້ອຍນີ້ນະ ຍັງບໍ່ພໍ້ພະພຸດທະເຈົ້າຈັກເທື່ອເລີຍ ແຕ່ກໍບັນລຸໂສດາບັນແລ້ວ ບັນລຸຮອດອະນາຄາມີແລ້ວ ເພາະການໄດ້ພໍ້ຄູບາອາຈານ. ເອົາແຫຼະ ຂ້ອຍຈະຕ້ອງໄປພໍ້ພະພຸດທະເຈົ້າໃຫ້ໄດ້ ວ່າຊັ້ນ. ຕຽມແມ່ອອກໂນລາ ແຕ່ຄົນລວຍຕຽມມັນກໍບໍ່ຄືຄົນທຸກແຫຼະເນາະ. ຄັນຄົນທຸກຄືພວກເຮົາກໍອາດຈະແຈ່ວ ປົ່ນເນາະ ແກງໜໍ່ໄມ້ແມ່ນບໍ່ ຕຳບັກຫຸ່ງບໍ ປີ້ງປານີ້ແຫຼະເນາະ ອັນໃດເຮົາພໍຫາໄດ້. ແຕ່ລາວບໍ່ແມ່ນນະ ຈັດອາຫານຫວານຄາວເຕັມ 500 ເຫຼັ້ມກຽນ. ຄັນປັດຈຸບັນນີ້ກໍຄືລົດ 10 ລໍ້ 500 ຄັນ ຕຽມອາຫານທີ່ໄປຫາພະພຸດທະເຈົ້າ. ໄລຍະທາງມັນກໍໄກ ກໍຊິສ່ຳໜອງບົກວຽງຈັນພຸ້ນນະ ແຕ່ວ່າມັນບໍ່ໄດ້ໄປໄດ້ງ່າຍປານນັ້ນ ຂີ່ກຽນໄປເນາະ ມື້ລະ 10 ປາຍຫຼັກ ມື້ລະ 20 ຫຼັກນີ້ ກວ່າຈະຮອດກໍ ໂອ້ຍ ດົນເຕີບນະ. ແຕ່ກໍຢາກໄປ ຄົນມີສັດທາ ນິມົນພະສົງໄປນຳ ນິມົນພວກພິກຂຸນີສົງໄປນຳ. ທ່ານເຫຼົ່າໃດຕ້ອງການຈະໄປຮ່ວມບຸນນຳຂ້ານ້ອຍ ຂໍນິມົນໄປພ້ອມຂ້ານ້ອຍ ພວກທ່ານທັງຫຼາຍຈະບໍ່ລຳບາກດ້ວຍອາຫານ. ບໍ່ໄປລ້າເດ້ ແມ່ອອກຮີບອອກຫຼັງເອີຍ ໄປນຳພວກຂ້ານ້ອຍເຖາະ ພວກຂ້ານ້ອຍກໍຊິໄດ້ຟັງທຳ ຊິໄດ້ຖວາຍທານ ຊິໄດ້ສົນທະນາທຳໄປພ້ອມ ເຫັນນະ. ໂອ້ຍ ລາວສະຫຼາດເດ້ເນາະ ກໍຂອງພະອະລິຍະເຈົ້າເນາະ ກໍສະຫຼາດແຫຼະໃນການເຮັດບຸນເຮັດກຸສົນ. ຄູບາອາຈານເປັນພັນໆກໍຕາມໄປ ຊາວບ້ານຊາວເມືອງ ແຕ່ລູກມືລາວຊື່ໆກໍຍັງຫຼາຍພັນແລ້ວ ຊາວບ້ານຊາວເມືອງກໍຕາມໄປ. ໂອ້ຍ ຄົນຫຼາຍພັນຄົນແມ່ ຄົນຫຼາຍພັນຄົນໄປ ໃຊ້ເວລາເດີນທາງໄປກໍເປັນເດືອນເນາະ ເປັນເດືອນ 2 ເດືອນພຸ້ນແຫຼະ. ພໍໄປຮອດ ພະພຸດທະເຈົ້າກໍຖວາຍທານແກ່ພະສົງ ພະສົງກໍຫຼາຍພັນນະ ພໍ່ກົງ ແຕ່ວ່າບໍ່ໝົດຈັກເທື່ອຂອງລາວຫັ້ນນະ. ເປັນຈັ່ງໃດຄືເປັນຈັ່ງຊັ້ນ? ພວກເທວະດາກໍຢາກໄດ້ບຸນນຳ ເອົາຂອງອັນເປັນທິບໄປໃສ່ ເອົາອອກມາສ່ຳໃດກໍຍັງເຕັມຄືເກົ່າ ອັນນັ້ນໃນກຽນລາວຫັ້ນນະ. ເອ ມັນຄືບໍ່ໝົດຈັກເທື່ອເນາະ ວ່າຊັ້ນ. ຊິໝົດວ່າເທວະດາເອົາມາເຕີມຕະຫຼອດ. ນີ້ ຄົນມີບຸນນະໄປໃສກໍມີແຕ່ຄົນບູຊາລາວ, ຊາວບ້ານຊາວເມືອງກໍເອົາມາຊ່ອຍ, ບໍ່ແມ່ນຈະໄປກິນຂອງລາວເດ້, ມີແຕ່ຜູ້ເອົາມາຊ່ອຍ, ເທວະດາກໍມາຊ່ອຍ. ລາວກໍເລີຍຄິດໃນໃຈວ່າ ເອະ ບໍ່ໄດ້ບໍແບບເນີ້ຍ, ມີແຕ່ວ່າເຮັດບຸນແຕ່ບໍ່ໝົດຈັກໜ້ອຍນີ້ ບໍ່ຄືບໍ ວ່າຊັ້ນ. ຈັ່ງໃດກໍຢ່າ ບໍ່ເອົາຄືນເດ້, ບໍ່ໝົດກໍບໍ່ເອົາຄືນ ພີ່ນ້ອງເຮັດ. ຂໍຖວາຍແກ່ພະເຈົ້າພະສົງໝົດເລີຍທັງ 500 ເຫຼັ້ມກຽນນີ້ ວ່າຊັ້ນ. ບອກສະຖານທີ່ເອົາໄວ້ເດ້. ພະພຸດທະເຈົ້າຈັ່ງຄ່ອຍອະນຸຍາດເລື່ອງກັບປິຍະກຸດີ ບ່ອນເກັບອາຫານໃນວັດ. ທຳມະດາໃນວັດນີ້ເກັບອາຫານບໍ່ໄດ້ເດ້ແມ່ນຸລາ, ໃນວັດເກັບອາຫານຂອງສົງບໍ່ໄດ້, ເປັນອາບັດໄດ໋ ພະພິກຂຸນີ້ເດ້. ຕ້ອງມີກັບປິຍະກຸດີ, ນອກຈາກວັດທີ່ບໍ່ມີຮົ້ວອ້ອມ. ຄັນວັດບໍ່ມີຮົ້ວອ້ອມນີ້ເກັບໄດ້, ຄັນວັດມີຮົ້ວອ້ອມນີ້ນະ ຕ້ອງສົມມຸດບ່ອນໃດບ່ອນໜຶ່ງເປັນກັບປິຍະກຸດີ, ເປັນບ່ອນເກັບອາຫານໄດ້, ສົມຄວນແກ່ການເກັບອາຫານ. ກໍເລີຍມີການບັນຍັດວິໄນຂໍ້ນີ້ເອົາໄວ້ໃນພະວິໄນປິດົກ. ບໍ່ແມ່ນເຮົາຢູ່ເຮົາເກັບໄດ້, ເອົາຂະໜົມໄປເກັບໃນກຸຕິເປັນອາບັດທຸກກົດ, ມື້ອື່ນຈັ່ງກິນເປັນອາບັດປາຈິດຕີ. ທຸກຄ່ຳຄືນ. ໂອ້ຍ ຍາກເນາະ ພະນີ້ເນາະ, ຍາກແທ້ໆ. ແຕ່ມັກສະບາຍຫຼາຍເຕີບຢູ່ຕິ ຄູບາອາຈານຊຸມື້ນີ້, ຕູ້ເຢັນສ່ວນໂຕໃນຫ້ອງ, ຢາກກິນຍາມໃດກິນ, ກໍບໍ່ຮູ້ແລ້ວວ່າຊິກິນຕອນໃດເນາະ ແມ່ນຸລາເນາະ. ອາດຈະ 12 ໂມງກາງຄືນບໍ ບ່າຍໂມງ ອັນນັ້ນບໍ່ຮູ້ນຳແຫຼະ. ແນວມິນແມ່ອອກກະເຮັດໃຫ້ເພິ່ນສະດວກເດ້ເນາະ. ລະວັງເດ້ ບາງທີເຮົາຢາກອຳນວຍຄວາມສະດວກໃຫ້ຄູບາອາຈານ ແຕ່ພາໃຫ້ເພິ່ນຜິດສີນໄດ໋. ແລ້ວມັນລຶ້ງ ໄອ້ພວກເນີ້ຍ ເຮັດເທື່ອໜຶ່ງແລ້ວມັນລຶ້ງ ເທື່ອສອງແລ້ວມັນລຶ້ງ ໄດ້ກິນເຂົ້າແລງນີ້ລຶ້ງໄດ໋ ຍາດໂຍມເອີຍ. ສັງເກດເບິ່ງໄອ້ຈົວໄອ້ເນນທີ່ມາແຕ່ບ່ອນອື່ນໄປຢູ່ວັດປ່ານາຄາໃໝ່ໆນີ້ ໂອ້ ເຂົາມັກຈົ່ມ ເຂົາອົດບໍ່ຄ່ອຍໄດ້ເນາະ ອົດບໍ່ຄ່ອຍໄດ້ເດ້ ຍ້ອນລຶ້ງກິນ ລຶ້ງກິນ. ຄັນຊັ້ນພວກເຮົາກະ ຄັນເປັນໄປໄດ້ກະຫາອຸບາຍໃຫ້ເພິ່ນມີສິນ ຢ່າຫາອຸບາຍໃຫ້ເພິ່ນທຸສິນ. ບາງເທື່ອການອຳນວຍຄວາມສະດວກຂອງເຮົາກາຍເປັນເຮັດໃຫ້ເພິ່ນທຸສິນກໍໄດ້ ສິນເພິ່ນບໍ່ບໍລິບູນກໍໄດ້. ເຮົາກໍຕ້ອງເບິ່ງໃຫ້ມັນແຍບຄາຍ ໃຫ້ທານໃຫ້ໄດ້ບຸນ ແລະ ໄດ້ປັນຍາພ້ອມ ຮັກສາເພິ່ນພ້ອມ ຮັກສາສາສະໜາພ້ອມ. ອັນນີ້ເປັນໜ້າທີ່ຂອງຄົນຜູ້ຮັກສາສະໜາ ບໍ່ແມ່ນມີສັດທາລ້າໆເດ້ ຮັກສາສາສະໜາພ້ອມ. ເຮັດຈັ່ງໃດສາສະໜາຈະຈະເລີນຂຶ້ນ? ອັນໃດເພິ່ນຜິດສິນເຮົາກໍບໍ່ເຮັດ, ອັນໃດເພິ່ນຈະມີສິນດີຂຶ້ນ ພະຍາຍາມຊ່ອຍເຫຼືອເກື້ອກູນເພິ່ນ. ບາງທີເພິ່ນກໍເຫັນວ່າ ພວກພໍ່ອອກແມ່ອອກກໍບໍ່ສະດວກໃນການມາເຮັດແບບນີ້ຊ່ອຍ, ຢ່າແຫຼະ ຜິດສິນກໍຢ່າເຮົາ, ເພິ່ນຈະຄິດໄປແບບນັ້ນເດ້. ຄັນພວກພໍ່ອອກແມ່ອອກໄປປະວາລະນາຕໍ່ເພິ່ນ ອາຈານ ອັນໃດທີ່ຜິດສິນຜິດທຳຄູບາອາຈານ ກໍມອບໃຫ້ພວກຂ້ານ້ອຍຊະ, ພວກຂ້ານ້ອຍທີ່ອາສາຊ່ອຍເຫຼືອດອກ. ບາງເທື່ອເພິ່ນກໍຢາກຮັກສາສິນເພິ່ນໃຫ້ບໍລິສຸດບໍລິບູນເລີຍ, ບໍ່ມີຜູ້ສະໜັບສະໜູນກໍ ໂອ້ ຍາກຄືກັນເດ້. ພະນີ້ກໍເນາະ ຍາກຢູ່ເດີ ຍາກ ຍາກ. ຄັນຊັ້ນ ກັບມາເລື່ອງຂອງຈິດຕະຄະຫະບໍດີຕໍ່, ລາວກໍເລີຍໄດ້ຖວາຍຂອງທັງໝົດນັ້ນແກ່ພະສົງ ແລ້ວກໍເດີນທາງກັບ. ຕອນເດີນທາງກັບມັນບໍ່ໄດ້ກັບລ້າ, ພວກເທວະດາລັກເອົາເງິນເອົາທອງມາໃສ່ກຽນ 500 ເຫຼັ້ມກຽນເຕັມໝົດເລີຍ, ຖອກເຂົ້າຂອງອອກ, ກຳລັງຂີ່ກຽນກັບເງິນເຕັມອາຍະຢູ່, ເງິນຄຳເຕັມອາຍະຢູ່ ກຽນ 500 ເຫຼັ້ມກຽນ, ພວກເທວະດາເອົາມາໃສ່. ຂ່າວນັ້ນກໍແຜ່ສະພັດໄປ, ພະພິກຂຸທັງຫຼາຍໄດ້ຍິນ. ໂອ້ຍ ໜ້າອັດສະຈັນເນາະ ທ່ານທັງຫຼາຍເນາະ, ມັນຄືໜ້າອັດສະຈັນແທ້ວ່າຊັ້ນ. ຈິດຕະຄະຫະບໍດີລາວມີສັດທາໃນພະພຸດ ພະທຳ ພະສົງ ໃຫ້ທານດີໆ, ຄົນທັງຫຼາຍກໍເອົາເຂົ້າຂອງມາຊ່ອຍມາເຫຼືອມາບູຊາລາວ, ເທວະດາກໍຍັງເອົາເງິນໄປໃສ່ກຽນເມືອໃຫ້ລາວເນາະ, ເທວະດາກໍບູຊາເນາະ. ໂອ້ຍ ຄົນມີສັດທານີ້ເປັນແນວນີ້ເນາະ ວ່າຊັ້ນ. ພິກຂຸທັງຫຼາຍກໍເລີຍໄດ້ກາບທູນເລື່ອງນີ້ໃຫ້ພະຜູ້ມີພະພາກເຈົ້າຮັບຊາບ, ກໍຖາມວ່າແມ່ນຄົນມີສັດທານີ້ນະ ມາຫາພະພຸດທະເຈົ້າເທົ່ານັ້ນບໍ ຈຶ່ງມີຄົນບູຊາ? ຢູ່ບ່ອນອື່ນນີ້ມີຜູ້ບູຊາບໍ? ພະຜູ້ມີພະພາກເຈົ້າອາໄສເລື່ອງນັ້ນ ກໍເລີຍໄດ້ຕັດພຸດທະພົດທີ່ອາດຕະມາຍົກຂຶ້ນມາເວົ້າເບື້ອງຕົ້ນວ່າ ສັດໂທ ສີເລນະສຳປັນໂນ ຍະໂສໂພຄະສະມັບປິໂຕ ຍັງຍັງປະເທສັງ ພະຊະຕິ ຕັດຖະຕັດເຖວະປູຊິໂຕ. ບຸກຄົນໃດເປັນຜູ້ມີສັດທາດີ ເປັນຜູ້ເຖິງພ້ອມດ້ວຍສີນ ພັ່ງພ້ອມດ້ວຍໂພຄະ, ເຂົາຈະໄປຢູ່ໃນສະຖານທີ່ໃດໆກໍຕາມ ຍ່ອມເປັນຜູ້ທີ່ຄົນອື່ນບູຊາແລ້ວໃນທີ່ນັ້ນໆ. ບໍ່ແມ່ນແຕ່ມາຫາພະພຸດທະເຈົ້າເດີ້ ລາວຈັ່ງມີຄົນບູຊາ. ລາວຢູ່ບ່ອນໃດກໍມີຄົນບູຊາ ຄົນມີສັດທາ ຄົນມີສິນນີ້ນະ ເພິ່ນວ່າ. ຈັ່ງຊັ້ນບໍ່ວ່າພະບໍ່ວ່າໂຍມເດ້ ຄັນມີສັດທາມີສິນນີ້ ໄປຢູ່ໃສກໍບໍ່ລຳບາກ ມີແຕ່ຄົນສັກກາລະບູຊາ. ຍາດໂຍມຄືກັນ ຄັນມີສັດທາດີມີສິນດີ ໄປຢູ່ໃສກໍມີແຕ່ຄົນຮັກຄົນແພງ ກໍບໍ່ລຳບາກເນາະ. ພະພຸດທະເຈົ້າເລີຍບອກວ່າ ຄົນມີສິນດີ ມີສັດທາດີ ໄປຢູ່ໃສກໍມີແຕ່ຄົນບູຊາສັກກາລະສັນລະເສີນ ແຮ່ງມີໂພຄະຊັບນຳພ້ອມ ມີໂພຄະຄືຂອງບໍລິໂພກນຳພ້ອມ ໄປຢູ່ບ່ອນໃດກໍມີແຕ່ຄົນບູຊາສັກກາລະ. ຕັດພຸດທະພົດຈົບລົງ ພິກຂຸທັງຫຼາຍບັນລຸເປັນພະອະລິຍະເຈົ້າຈຳນວນຫຼວງຫຼາຍເລີຍ. ພຸດທະພົດທີ່ເພິ່ນຕັດໄວ້ມີປະໂຫຍດທັງນັ້ນເລີຍ ຍາດໂຍມ ມີປະໂຫຍດທັງໝົດ. ອາ ຊັ້ນຄາຖານີ້ໃຫ້ຈື່ເດີ້ ສັດໂທ ເປັນຜູ້ມີສັດທາ, ສີເລນະສຳປັນໂນ ເຖິງພ້ອມດ້ວຍສິນ, ຍະໂສ ເປັນຜູ້ມີຍົດ, ໂພຄະສະມະປິໂຕ ທັງພ້ອມດ້ວຍໂພຄະ. ຍັງຍັງປະເທສັງ ພັດສະຕິ ເຂົາຈະເສບຄົບຢູ່ໃນສະຖານທີ່ໃດກໍຕາມ. ຕັດຖະຕັດເຖວະປູຊິໂຕ ຍ່ອມມີແຕ່ຄົນບູຊາໃນທີ່ນັ້ນໆ. ມະນຸດທັງຫຼາຍກໍບູຊາ, ເທວະດາທັງຫຼາຍກໍບູຊາ. ສັງເກດເບິ່ງແມ່ ສະໄໝກ່ອນໆຫັ້ນນະ ຄູບາອາຈານ ບາງເທື່ອໄປຜູ້ດຽວ ແມ່ອອກຮິບໄປຢູ່ປ່ານະ ພູເຂົາຄວາຍບໍ ພູເຂົານີ້ເຂົານັ້ນ ກໍມີເທວະດາໄປອຸປະຖາກ ມີເທວະດາໄປໃສ່ບາດ. ບາງເທື່ອຢູ່ເປັນຫຼາຍເດືອນ ບາງເທື່ອຢູ່ເປັນປີ ຫຼາຍປີ ຢູ່ໃນປ່ານັ້ນນະ ກໍມີຄົນໄປໃສ່ບາດ. ມີສິນມີສັດທາ ກໍມີແຕ່ຄົນສັກກາລະ ມີແຕ່ຄົນບູຊາ. ເຮົາໄປໂດດເຮືອນແລ່ນບໍ່ພວກເຮົາ ເນາະ? ແມ່ອອກນີ້ກໍເອີ້ນຖາມແລ້ວ ລາວບໍ່ຢ້ານນະ. ແມ່ນຜູ້ໃດນໍ ວ່າຊັ້ນ. ຂ້ອຍນີ້ແຫຼະ ຂ້ອຍຄືທ້າວເວດສະວັນນະ ເປັນທ້າວຈະຕຸໂລກະບານ ເປັນພະຍາຍັກ ພະຍາຍັກໄດ້ທ້າວເວດສະວັນ ແຕ່ວ່າບູຊາສັກກາລະ. ນີ້ເດີ້ ຄັນພວກເຮົາຢາກໃຫ້ເທວະດາສັກກາລະບູຊາ ກະຄວນເຮັດສັດທາ ປູກສັດທາຂອງຕົວເອງໃຫ້ເກີດຂຶ້ນໃນພະພຸດ ພະທຳ ພະສົງ ຮັກສາສິນໃຫ້ດີໆ ໄປໃສກໍຈະແຄ້ວຄາດ ບໍ່ຈຳເປັນຕ້ອງມີຄາຖາ. ເປັນຫຍັງຈັ່ງວ່າແຄ້ວຄາດອະ? ເຂົາເຈົ້າມັກເວົ້າ ຜູ້ເຖົ້າເວົ້າເນາະ ຄົນດີຜີຄຸ້ມ ເຂົາວ່າ. ໄອ້ຜີຄືເທວະດານັ້ນເອງ ເທວະດາມັກດູແລຮັກສາຄົນທີ່ມີສິນມີສັດທາດີນີ້ນະ ແລ້ວກໍປະກອບດ້ວຍເມດຕາເຂົ້າໄປພ້ອມ. ໂອ້ຍ ໄປໃສກໍມີແຕ່ຜູ້ຮັກສາດູແລ ມີແຕ່ຄົນຮັກຄົນແພງເນາະ. ກໍຄົງຈະບໍ່ໄດ້ເວົ້າອີ່ຫຍັງຫຼາຍ ແມ່ຄອນກໍຄົງຊິຖ້າຢູ່ແຫຼະຕອນນີ້ ກໍຈະບ່ອນລະໜ້ອຍເນາະ ບ່ອນລະໜ້ອຍນະ ກໍພໍສົມຄວນແລ້ວແຫຼະ. ອະນຸໂມທະນາບຸນນຳໝົດທຸກຄົນທຸກທ່ານ ພໍ່ອອກຫຼັງ ແມ່ອອກຮິບ ພໍ່ກົງ ແມ່ອອກຕຸ້ນ ແມ່ໂນລາ ເປັບຊີເນາະ. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນນີ້ ຈົ່ງເປັນປັດໄຈໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ຂໍໃຫ້ຄວາມປາດຖະໜາ